ເຮົາມາຮຽນຕໍ່ບົດທີ 4 ພາກ SHK 2 ເນາະ. ໂອເຄ ເຮົາຈະເລີ່ມຮຽນລົງເລິກກ່ຽວກັບປະໂຫຍກເນາະ ຫຼັງຈາກທີ່ພວກເຮົາຮຽນໄວຍາກອນຕ່າງໆ ໃນບົດທີ 1 ບົດທີ 2 ບົດທີ 3 ມາແລ້ວ, ບັດນີ້ເຮົາມາລວມເປັນປະໂຫຍກບັດນີ້. ໂອເຄ ມາເລີ່ມບົດຮຽນທຳອິດ. ປະໂຫຍກເປັນລັກສະນະທີ່ຍ້ອນຖາມ, ປະໂຫຍກຍ້ອນຖາມ. 正反问句 正反问句 ກໍຄືລັກສະນະຂອງການຖາມແບບຍ້ອນຖາມ. ເຮົາມາເບິ່ງໂຄງປະໂຫຍກຂອງມັນກັນເລີຍ. ອັນທຳອິດລະແມ່ນການໃຊ້ 不 ມາກ່ຽວ, ແຕ່ຈະເປັນລັກສະນະ verb ບວກ 不 ແລ້ວກໍບວກ verb. ຢ່າງເຊັ່ນວ່າ 喝不喝 吃不吃 要不要. ນອກຈາກນີ້ກໍຍັງມີຫຼາຍໆອັນ. ຖ້າຫາກວ່ານັກຮຽນຮູ້ຄຳສັບ ຄຳກິລິຍາຫຼາຍໆອັນ ກໍຊິຂະຫຍາຍປະໂຫຍກໂຕນີ້ໄດ້ຫຼາຍແບບ. ຢ່າງເຊັ່ນວ່າ 去 ແປວ່າໄປ, 去不去 来不来 ແລະອື່ນໆ. ດັ່ງນັ້ນ ລັກສະນະໂຕນີ້ ມັນຈະເປັນການຖາມວ່າ ຄັນ 喝不喝 ກໍວ່າ ດື່ມບໍ່, ຊິດື່ມບໍ່ດື່ມ, ອັນນັ້ນເປັນການຍ້ອນຖາມ, ດື່ມຫຼືບໍ່ດື່ມ ປະມານນີ້. 要不要 ເອົາຫຼືບໍ່ເອົາ ປະມານນີ້. ໂອເຄ ບາງທີເຮົາກໍເວົ້າວ່າ 吃没吃 ເຫັນບໍ່? ອັນດຽວກັນເນາະ 不没 ບໍ່ບັນຫາ. 你喝不喝牛奶 你吃不吃 你吃没吃早饭 ເຈົ້າຈະດື່ມນົມບໍ່? ດື່ມຫຼືບໍ່ດື່ມນົມ? ເຈົ້າກິນຫຼືບໍ່ກິນອາຫານເຊົ້າ? 你要不要跟我一起去看电影 你要不要跟我一起去看电影 ເຈົ້າຢາກຫຼືບໍ່ຢາກໄປເບິ່ງໜັງກັບຂ້ອຍ? 要不要 ເປັນການຍ້ອນຖາມ. ນັກຮຽນສາມາດນຳຄຳສັບທີ່ຕົວເອງຮູ້ລອງມາແຕ່ງປະໂຫຍກໂຕນີ້ ໂດຍໃຊ້ໂຄງປະໂຫຍກ verb ບວກ 不 ບວກ verb ເບິ່ງເນາະ. ໂອເຄ ຫຼືລັກສະນະທີ່ເປັນ AB 不 AB ແຕ່ເຮົາຈະເວົ້າຫຼາຍລະແມ່ນ A 不 AB ງົງເນາະ. AB ກໍຄືເປັນລັກສະນະທີ່ວ່າ verb ທີ່ເປັນສອງຄຳ 跑步 ກໍສອງຄຳເນາະ. ອາຈານເຮົາວ່າ 跑步 不跑步 ກໍໄດ້, ແຕ່ໂດຍທົ່ວໄປເຮົາຈະໃຊ້ຫຼາຍແມ່ນ 跑不跑步 ແລ່ນຫຼືບໍ່ແລ່ນ ເຮົາຈະເອົາແຕ່ຄຳດຽວ. ອັນນີ້ໃຊ້ຫຼາຍກວ່າໂຕນີ້ເດີ້. ດັ່ງນັ້ນມາເບິ່ງນຳກັນ ຢ່າງເຊັ່ນ 可不可以 ເນາະ ເຮົາຊິວ່າ 可以 不可以 ກໍໄດ້, ແຕ່ວ່າຈະໃຊ້ A 不 A 不 A B ໂຕນີ້ຈະໃຊ້ຫຼາຍກວ່າ. 明天我可不可以到你家去玩呢 明天我可不可以到你家去玩呢 ມື້ອື່ນຂ້ອຍໄປຫຼິ້ນບ້ານເຈົ້າໄດ້ບໍ່? 你喜不喜欢 ເນາະ ເອົາວ່າ 喜欢 不喜欢 ກໍໄດ້ ແຕ່ວ່າຈະໃຊ້ໂຄງໂຕນີ້. 你喜不喜欢出去外面呢 你喜不喜欢出去外面呢 ເຈົ້າມັກຫຼືບໍ່ມັກອອກໄປດ້ານນອກ? ໂອເຄ ນີ້ຄືການໃຊ້ການຍ້ອນຖາມ. ບາງທີເຮົາກໍວ່າ 是不是 ເຫັນບໍ່? ເຮົາຈະໄດ້ຍິນຫຼາຍໂຕນີ້ 是不是 你是不是学生 ເຈົ້າແມ່ນຫຼືບໍ່ແມ່ນນັກຮຽນ? ໄດ້ຄືກັນ. ໂອເຄ ເຈົ້າແມ່ນນັກຮຽນບໍ່? ເຮົາແປແບບງ່າຍໆແບບນີ້ກໍໄດ້. ໂອເຄເນາະ. ປະໂຫຍກຕໍ່ໄປທີ່ເຮົາຈະຮຽນນັ້ນກໍຄືປະໂຫຍກຄຳຖາມທີ່ເປັນລັກສະນະການເລືອກ, ໃຫ້ເລືອກອັນໃດອັນໜຶ່ງ. ເຮົາຈະໃຊ້ກໍຄືຄຳວ່າ ຫຼືວ່າ, ຫຼືວ່າຈະມີສອງແບບໃນພາສາຈີນ, ຫຼືວ່າແບບ 还是 ກັບ ຫຼືວ່າ 或者. ຫຼັກການໃຊ້ແມ່ນສິ່ງທີ່ນັກຮຽນຕ້ອງຈື່, ສິ່ງທີໜຶ່ງຄື 还是 ກັບ 或者 ຄື 还是 ຈະໃຊ້ກັບຄຳຖາມຕະຫຼອດ, 或者 ຈະໃຊ້ກັບບອກເລົ່າສະເໝີ, ຈະບໍ່ສູ່ໃຊ້ເປັນຄຳຖາມ 或者. ແຕ່ວ່າ 还是 ສາມາດໃຊ້ເປັນບອກເລົ່າໄດ້ໃນບາງກໍລະນີ, ແຕ່ວ່າສ່ວນໃຫຍ່ຊື່ໆທີ່ເປັນຄຳຖາມ, ແຕ່ວ່າໃຊ້ເປັນບອກເລົ່າກໍໄດ້ໃນບາງກໍລະນີ. ແຕ່ວ່າໃຫ້ຈື່ຫຼັກການໂຕນີ້, ຫຼັກການມັນມີຢູ່ວ່າ 还是 ກັບ 或者. 还是 ແມ່ນກໍລະນີທີ່ວ່າຊິເວົ້າແບບຄຳຖາມ ຫຼື ຊິເວົ້າແບບບອກເລົ່າກໍຕາມນະ, ແຕ່ເປັນກໍລະນີທີ່ວ່າໃຫ້ເລືອກແຕ່ອັນໃດອັນໜຶ່ງ, ເລືອກໄດ້ແຕ່ອັນດຽວເທົ່ານັ້ນ, ອັນດຽວເທົ່ານັ້ນ, ໃຫ້ໃຊ້ 还是. ແຕ່ວ່າຄັນ 或者 ແມ່ນເລືອກໄດ້ເລີຍ ຊິເອົາໂຕໃດ ໂຕໃດ ໂຕໃດ, ມີຫຼາຍເນາະ. ໃນຮ້ານຄ້ານີ້ມີໝາກມ່ວງ ຫຼື ໝາກກ້ຽງ ຫຼື ໝາກລຳໄຍຈັ່ງຊີ້, ເລືອກເອົາເລີຍ. ຫຼື ຄັນເປັນໃນລັກສະນະທີ່ວ່າເປັນເລືອກໄດ້ແຕ່ອັນດຽວຈັ່ງຊີ້ ມີໃຫ້ເລືອກ ແຕ່ເລືອກໄດ້ແຕ່ອັນດຽວນີ້ ແມ່ນໃຫ້ໃຊ້ 还是 ເນາະ. ໂອເຄ ເອົາມາເບິ່ງຕົວຢ່າງນຳກັນ. 你爸爸是老师还是医生？你爸爸是老师还是医生？ ໃນທີ່ນີ້ຊັດເຈນວ່າມັນເປັນຄຳຖາມ, ມັນມີໝາຍຖາມ ເຫັນເນາະ. ພໍ່ຂອງຂ້ອຍແມ່ນອາຈານ, ບໍ່ແມ່ນ, ພໍ່ຂອງເຈົ້າແມ່ນອາຈານ ຫຼື ທ່ານໝໍ? ຄັນເບິ່ງດ້ວຍຫຼັກການກໍຄືມັນເປັນແນ່ນອນເນາະ, ພໍ່ບໍ່ສາມາດເປັນໄດ້ທັງອາຈານ ແລ້ວກໍບໍ່ສາມາດເປັນໄດ້ທັງທ່ານໝໍແນ່ນອນ. ອາຈານມັນສາມາດເລືອກເປັນໄດ້ແຕ່ອັນດຽວເທົ່ານັ້ນ, ບໍ່ອາຈານກັບທ່ານໝໍ. ແລ້ວກໍອີກເຫດຜົນໜຶ່ງຄືມັນມີຄຳຖາມ, ມັນເປັນຄຳຖາມ, ເພາະສະນັ້ນເປັນ 还是 ແນ່ນອນ. ໂອເຄ ຕໍ່ໄປ 你们坐火车去还是坐飞机去？ ເຈົ້າຈະນັ່ງລົດໄຟໄປ ຫຼືວ່ານັ່ງຍົນໄປ? ແນ່ນອນ ເຮົາບໍ່ສາມາດນັ່ງທັງສອງອັນໄປໄດ້ເນາະ, ຕ້ອງເລືອກອັນໃດອັນໜຶ່ງ. ແລ້ວກໍເປັນຄຳຖາມອີກ. ອັນນີ້ຕໍ່ໄປເນາະ. ແຕ່ວ່າຄັນໂຕນີ້ຊິເປັນບອກເລົ່າກໍໄດ້ເນາະ. ຢ່າງເຊັ່ນວ່າເຮົາຊິໄປປະເທດຈີນ, ເຮົາຈະນັ່ງລົດໄຟ ຫຼືວ່ານັ່ງຍົນໄປກໍໄດ້, ຢາກເວົ້າຈັ່ງຊີ້ເນາະ, ບໍ່ໄດ້ເປັນລັກສະນະຖາມໃຜ, ແຕ່ຢາກບອກເລົ່າໃຫ້ຜູ້ຖາມວ່າ ຊິໄປປະເທດຈີນນີ້ໄປຈັ່ງໃດວະ? ເຮົາສາມາດວ່າ 你可以坐火车去或者坐飞机去 ເຫັນເນາະ, ກໍໄດ້ຄືກັນ. ອັນນີ້ບໍ່ໄດ້ເປັນລັກສະນະຄຳຖາມ, ແຕ່ເປັນການຕອບ, ເຮົາກໍໃຊ້ 或者 ແທນ. ໂອເຄ ບາດນີ້ປະໂຫຍກຕໍ່ໄປເນາະ. 你今天去做扫地。你今天去做扫地。 扫地 扫 ແມ່ນມາຈາກ 打扫, 打扫 ແປວ່າທຳຄວາມສະອາດ, 地 ແປວ່າພື້ນ, 扫地 ແມ່ນກວາດພື້ນເນາະ, 拖 ຈຶ່ງແມ່ນຖູພື້ນ. ອັນນີ້ເປັນບອກເລົ່າທຳມະດາເນາະ. ມື້ນີ້ເຈົ້າໄປກວາດພື້ນ, ບໍ່ຊັ້ນກະໄປຖູພື້ນ. ສາມາດແປອີກອັນໜຶ່ງວ່າ ບໍ່ຊັ້ນກະ ກະໄດ້. ບໍ່ຊັ້ນກະ ກະເຮັດໃຫ້ເຮົາເຂົ້າໃຈເພີ່ມຕື່ມເນາະ, ຄັນແປເປັນພາສາລາວ. ຕໍ່ໄປ ກໍລະນີໃຫ້ເລືອກອັນໃດອັນໜຶ່ງ ໄດ້ອັນດຽວ ໃຫ້ໃສ່ຄຳວ່າ 还是. ໂຕນີ້ອະທິບາຍໄປແລ້ວເນາະ. ມາເບິ່ງຕົວຢ່າງນຳກັນ. ເດ ຄືຢ່າງເຊັ່ນວ່າໂຕ ອັນນີ້ບໍ່ແມ່ນຄຳຖາມແມ່ນເນາະ, ບໍ່ແມ່ນຄຳຖາມ ແຕ່ໃຊ້ 还是. ເປັນບອກເລົ່າ ແຕ່ໃຊ້ 还是 ມາເບິ່ງນຳກັນ. 周太太40岁了还是50岁了还是50岁我们不知道 ພວກເຮົາບໍ່ຮູ້ເລີຍວ່າ 周太太 ມາດາມໂຈລາວອາຍຸ 40 ປີແລ້ວ ຫຼືວ່າ 50 ປີແລ້ວ ໜ້າລາວໜຸ່ມໆ ປະມານນີ້. ກະແນ່ນອນ ຄົນຄົນໜຶ່ງບໍ່ສາມາດອາຍຸ 40 ປີ ແລ້ວກັບອາຍຸ 50 ປີພ້ອມກັນໄດ້ແນ່ນອນ. ອັນນັ້ນໃຊ້ 还是 ເນາະ. ອັນອື່ນກໍສາມາດໄປຝຶກອ່ານເອງໄດ້ເນາະ. ມາ ຕົວຕໍ່ໄປ 小丽还没想好周末去爬山还是去看电影 ເນາະ ຊັດເຈນເນາະ. ລາວຍັງບໍ່ທັນໄດ້ຄິດເທື່ອ ໂຈລີ 小丽 小丽 ລາວຍັງບໍ່ທັນໄດ້ຄິດຊ້ຳວ່າ ທ້າຍອາທິດນີ້ລາວຊິໄປປີນຜາ ຫຼືວ່າໄປເບິ່ງໜັງເນາະ. ເປັນການເລືອກວ່າຊິໄປປີນຜາ ຫຼືໄປເບິ່ງໜັງ. ໄປທັງສອງນີ້ໜ້າຈະບໍ່ມີເວລາ, ໄປປີນຜາກໍໜ້າຈະເບິດມື້ລະ. ໂອເຄ ຕໍ່ໄປເນາະ 他的生日是10月还是11月 ອັນນີ້ຊັດເຈນເດີ້ ວັນເກີດບໍ່ສາມາດເກີດໄດ້ສອງວັນແນ່ນອນ. ເພາະສະນັ້ນ ບໍ່ເດືອນ 10 ກໍເດືອນ 11 还是11月 10月还是11月 我不记得了 ໂອເຄ ວັນເກີດຂອງລາວແມ່ນເດືອນ 10 ຫຼືເດືອນ 11 ຂ້ອຍບໍ່ຈື່ລະ ເຫັນບໍ່? ບໍ່ແມ່ນຄຳຖາມ ແຕ່ເປັນບອກເລົ່າໄດ້. ໂອເຄ ຕໍ່ໄປ 我不知道这个人是男的还是女的 ຂ້ອຍບໍ່ຮູ້ວ່າຄົນນີ້ນີ້ແມ່ນຜູ້ຊາຍຫຼືຜູ້ຍິງ. ໂອເຄ ຕໍ່ໄປເນາະ ກໍລະນີມີຫຼາຍອັນໃຫ້ເລືອກເນາະ ແລ້ວເລືອກຫຍັງກໍໄດ້ ໃຫ້ໃຊ້ຄຳວ່າ 或者 ຕໍ່ໄປເນາະ 今天晚上吃米饭或者面条都可以 ເນາະ ເຮົາຈະໃຊ້ໄປກັບ 都可以 ສ່ວນຫຼາຍ ເພາະວ່າເປັນການຕາມໃຈເດ້ຫັ້ນ 都可以 ຈັ່ງໃດກໍໄດ້ເນາະ ໄດ້ໝົດ 都可以 ເດີ້. ໂອເຄ ຄັນຊັ້ນ 或者 ຈະມັກໄປກັບ 都可以 ຈື່ດີໆ. ຕໍ່ໄປເນາະ 天冷了或者工作累了的时候喝杯热茶很舒服 ອາກາດເຢັນແລ້ວເນາະ ຫຼືວ່າເຮັດວຽກເມື່ອຍໆ ເມື່ອອາກາດເຢັນ ຫຼືວ່າເມື່ອເຮັດວຽກເມື່ອຍໆ ການດື່ມຊາຮ້ອນໆນີ້ຮູ້ສຶກມີແຮງເນາະ. ໂອເຄ ບັດນີ້ມາຕໍ່ປະໂຫຍກບົດຮຽນທີ 3 ນັ້ນກໍຄືປະໂຫຍກຊ້ອນ. ປະໂຫຍກຊ້ອນກໍຄືເປັນລັກສະນະເກີດຫຼາຍການກະທຳ ຫຼາຍ verb ໃນຂະນະດຽວກັນ ວ່າຊັ້ນຊະ. ອັນນີ້ຈຶ່ງເກີດການຊ້ອນກັນຂຶ້ນມາ ຢ່າງເຊັ່ນວ່າ ເຮົາໄປເຮັດວຽກແລ້ວຍັງໄປຮັບລູກອີກຫັ້ນນະ ຢ່າງເຊັ່ນວ່າຈັ່ງຊີ້ ເຮົາກໍສາມາດເອີ້ນປະໂຫຍກນີ້ວ່າປະໂຫຍກຊ້ອນ ມີຫຼາຍ verb ຫຼາຍການກະທຳພ້ອມກັນ. ເຮົາຈະໃຊ້ຄຳວ່າ 一边 ຈຸດຈຸດຈຸດ 一边 ແບບເປັນການກະທຳອັນໃດອັນໜຶ່ງໄປນຳ ແລ້ວກໍຍັງເຮັດອັນໃດອັນໜຶ່ງໄປນຳອີກ. ຢ່າງເຊັ່ນວ່າ 他一边走路一边唱歌 一边走路一边唱歌 ລາວຍ່າງໄປນຳ ຮ້ອງເພງໄປນຳ ເຫັນບໍ່? ໝາຍຄວາມວ່າການກະທຳ verb ຈະມີສອງອັນ ອັນທີໜຶ່ງແມ່ນ 走 ຍ່າງ 走路 ອັນທີສອງແມ່ນ 唱歌 ເຫັນບໍ່? ໂອເຄ ເຮົາຈຶ່ງເອີ້ນປະໂຫຍກແບບນີ້ວ່າປະໂຫຍກຊ້ອນ ມັນມີຫຼາຍການກະທຳ. ໂອເຄ ຕໍ່ໄປເນາະ 哥哥一边看电视一边吃东西 哥哥一边看电视一边吃东西 ອ້າຍເບິ່ງໜັງໄປນຳ ກິນເຂົ້າໄປນຳ. ແລ້ວກະເຮົາສາມາດໃຊ້ໂຄງປະໂຫຍກຄຳວ່າ 也 ຢ່າງເຊັ່ນວ່າ 我喜欢唱歌弟弟也喜欢上课 也 ແປວ່າກໍເນາະ ຄື ບໍ່ແມ່ນ ຂ້ອຍມັກຮ້ອງເພງ ນ້ອງຊາຍຂອງຂ້ອຍກໍມັກຮ້ອງເພງຄືກັນ. ອັນນີ້ເປັນລັກສະນະທີ່ວ່າການກະທຳອັນດຽວຫັ້ນລະ ຫາກແຕ່ວ່າມີສອງປະທານ, ປະທານທີໜຶ່ງລະແມ່ນຂ້ອຍ, ປະທານທີສອງລະແມ່ນ 弟弟. ລັກສະນະແບບນີ້ ສອງປະທານແບບນີ້ ເຮົາໃຊ້ 也 ມາຊ່ວຍ ແລ້ວກໍເປັນປະໂຫຍກຊ້ອນ. ຂ້ອຍມັກຮ້ອງເພງ, ນ້ອງກໍມັກຮ້ອງເພງຄືກັນ. ໂອເຄ ແລ້ວກະອີກອັນໜຶ່ງ ຕົວນີ້ 是 ຈຸດ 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 的 是 ຈຸດ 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 的 ຕົວນີ້ຈະໃຊ້ຫຼາຍ ເນັ້ນຄຳໃນຂໍ້ຄວາມ ກໍຄືໃນນີ້ນະ ໃຫ້ເນັ້ນບ່ອນນີ້ ຢ່າງເຊັ່ນວ່າເປັນເວລາບໍ ສະຖານທີ່ບໍ ວິທີການ ແລ້ວກໍການກະທຳຕ່າງໆ. 我是昨天到北京的 ກໍຄືຢາກເນັ້ນບ່ອນນີ້ ວ່າຂ້ອຍມາເຖິງປັກກິ່ງມື້ວານນີ້. ຕົວນີ້ຄັນຄຳລາວໃຫ້ເຂົ້າໃຈງ່າຍ ແມ່ນ 的 ເປັນການເນັ້ນບໍ່? ເວລາເຮົາໃຊ້ຄຳວ່າ 的 ເຮົາຢາກເນັ້ນປະໂຫຍກທີ່ຢູ່ໃນຊ່ອງທາງຫຼັງ ແມ່ນຕິ? ຄັນເຮົາປ່ຽນ ເຮົາເວົ້າວ່າ ຂ້ອຍມາເຖິງປັກກິ່ງມື້ວານນີ້ເດີ ເຫັນນະ ເນັ້ນບໍ່? ເນັ້ນວ່າມາເຖິງປັກກິ່ງແທ້ໆນີ້ ຫ້າມເລດ ຄັນມາຮັບກໍໄດ້. ຄັນເຮົາເວົ້າວ່າ 我是昨天到北京 ຊື່ໆ ຖາມວ່າເຂົ້າໃຈບໍ່? ກໍໄດ້ ກໍເຂົ້າໃຈ. ຫາກແຕ່ວ່າການໃສ່ 的 ເຂົ້າໄປ ມັນຈະເຕີມໃຫ້ປະໂຫຍກມີຄວາມສົມບູນຫຼາຍຂຶ້ນວ່າ ແລ້ວກໍໄດ້ເນັ້ນອີກວ່າ ມາເຖິງປັກກິ່ງມື້ວານ. 他是在网上买的手机的 的 ສອງອັນເລີຍເນາະ. 的 ອັນທີໜຶ່ງລະແມ່ນ 的 ຕົວນີ້ຈະໄປກັບຄຳນາມເນາະ ແປວ່າຂອງ ຫຼືວ່າທີ່ ອັນຊັ້ນ. ແຕ່ວ່າຄັນເຫັນ 的 ຢູ່ນີ້ ໃຫ້ແປຫຼັງ 的 ກ່ອນ. ໂທລະສັບທີ່ ເຫັນນະ ຊື້ອອນລາຍນະ ຊື້ຢູ່ອອນລາຍ ໂທລະສັບທີ່ຊື້ທາງອອນລາຍ. ບັດນີ້ຈຶ່ງມາເບິ່ງ ລາວແມ່ນຫຍັງ? ລາວແມ່ນໂທລະສັບທີ່ຊື້ທາງອອນລາຍ. ໂທລະສັບລາວງາມ ວ່າຊັ້ນຊະ. ໂທລະສັບລາວງາມເວີຍ ຊື້ຢູ່ໃສ? ເຮົາກໍຕອບໄປວ່າ ເດ້ ລາວແມ່ນຊື້ຢູ່ອອນລາຍເດີ ເຈົ້າຊິຊື້ນຳບໍ່? ປະມານນີ້ເນາະ. ອັນຊັ້ນແປໃຫ້ມ່ວນກໍອາດຈະວ່າ ເຂົາຊື້ໂທລະສັບມືຖືທາງອອນລາຍ. ແຕ່ວ່າເປັນການເນັ້ນເນາະ ເປັນລັກສະນະວ່າ ລາວຫັ້ນຊື້ໂທລະສັບທາງອອນລາຍເດີ ເຫັນນະ ເປັນການບອກ ເປັນການບອກ ແລ້ວກໍເນັ້ນໄປອີກ ຄັນໃສ່ຄຳວ່າ 的 ເຂົ້າໄປຕື່ມນະເນາະ ກໍແລ້ວແຕ່ຄວາມເຂົ້າໃຈ ເວລາເຮົາແປ. ໂອເຄ ແລ້ວກໍທຳຄວາມເຂົ້າໃຈກັບປະໂຫຍກຕໍ່ເນາະ. 我们是坐飞机来的 我们是坐飞机来的 ພວກເຮົານັ່ງຍົນມາເດີ. ຄັນເວົ້າ ພວກເຮົານັ່ງຍົນມາເດີ. ພວກເຮົານັ່ງຍົນມາເດີ ເປັນການບອກເນາະ ຢ້ຳວ່າເຮົານັ່ງຍົນມາ. ໂອເຄ ຕໍ່ໄປ 这件事 这件事是 这件事是老师告诉我的 ບາງທີຄັນເຮົາຢາກແປຕົວນີ້ໃນລັກສະນະທີ່ເປັນເນັ້ນຢ້ຳ ເລື່ອງອັນນີ້ນີ້ນະ ອາຈານໄດ້ເປັນຄົນບອກຂ້ອຍ ເຫັນບໍ່? ມັນແລ້ວແຕ່ເຮົາແປ ຄັນເຮົາແປວ່າ 的 ນີ້ກໍໄດ້ຄືກັນ ກໍແລ້ວແຕ່ ເຮົາແປວ່າ 的 ກໍໄດ້ຄືກັນເນາະ. 这件事是老师告诉我的 ເລື່ອງນີ້ອາຈານບອກກັບຂ້ອຍເດີ. ເລື່ອງນີ້ແມ່ນອາຈານເປັນຄົນບອກກັບຂ້ອຍ ເຫັນບໍ່? ຄັນເຮົາໃສ່ນ້ຳສຽງກະ ມັນເປັນການເນັ້ນວ່າອາຈານບອກກັບຂ້ອຍ. ອັນນັ້ນຕ້ອງເຂົ້າໃຈເນາະ ຄັນເຮົາບໍ່ໃສ່ເຕີ ກໍຖາມວ່າເຂົ້າໃຈບໍ່ ກໍໄດ້ຄືກັນ ກໍບໍ່ໄດ້ຜິດໄວຍາກອນຫຍັງ. 这件事是老师告诉我 ເຫັນນະ ກໍໄດ້ຄືກັນ ແຕ່ວ່າຄັນໃສ່ເຕີ ກໍຊິເພີ່ມຄວາມສົມບູນ ແບບປຽບທຽບກັບພາສາລາວ ກໍໃຫ້ເຂົ້າໃຈວ່າເດີຫັ້ນລະ. ແຕ່ບາງກໍລະນີກໍ ຄັນໃສ່ເດີກັບປະໂຫຍກບາງອັນ ມັນກໍຮູ້ສຶກແປກໆ ດັ່ງນັ້ນກໍບໍ່ສະເໝີໄປເດີ. ໂອເຄ ມາຕໍ່ໄປເນາະ ບາດນີ້ກໍລະນີແມ່ນມີ object ຄຳປະກອບສອງຄຳ. ມາເບິ່ງ 我给妹妹一本书 我给妹妹一本书 ໂຕນີ້ ຄວາມຈິງເຮົາເຂົ້າໃຈວ່າຈຳນວນບວກລັກສະນະນາມບວກຄຳນາມກໍໄດ້ ບໍ່ຈຳເປັນຕ້ອງເຂົ້າໃຈແບບນີ້ດອກ. ກໍຄືຂ້ອຍໃຫ້ປຶ້ມນ້ອງສາວເຫຼັ້ມໜຶ່ງ ເຫັນນະ. ອັນນີ້ໂຄງປະໂຫຍກໂຕນີ້ເຮົາຮຽນແລ້ວເດີ ໂຕນີ້. ໂອເຄ ການໃຊ້ເກີຍ ແປວ່າໃຫ້. ບາງທີເຮົາວ່າ verb ເກີຍ ໂຕນີ້ໃຊ້ຫຼາຍໃດ໋ ໂຕນີ້ເນາະ. ໃຊ້ເກີຍໂຕດຽວກັບກໍລະນີ verb ເກີຍ ຢ່າງເຊັ່ນວ່າ ເຈ້ຍເກີຍ ເຈ້ຍເກີຍ ແມ່ນໃຫ້ຢືມ ເຈ້ຍແປວ່າໃຫ້. 朋友借给我1万块钱 ໂອ້ 1000块钱 1000块钱 朋友借给我1000块钱 ໝູ່ໃຫ້ຂ້ອຍຢືມເງິນ 1000 ຢວນ. 姐姐 姐姐送给我 ສົ່ງແມ່ນໃຫ້ເນາະ ໃຫ້ແບບຟຣີເລີຍ ໃຫ້ແບບຟຣີເລີຍເນາະ. 送给我一个手机 姐姐送给我一个手机 ກໍຄື ເອື້ອຍໃຫ້ໂທລະສັບມືຖືຂ້ອຍໜຶ່ງເຄື່ອງ. ຈະສັງເກດເຫັນ ເອົ້າ ສົ່ງຄືບໍ່ໄດ້ແປ ແມ່ນບໍ່? ສົ່ງຄືບໍ່ໄດ້ແປ. ຄັນວ່າ 姐姐给我一个手机 ຖາມວ່າໄດ້ບໍ່? ກໍໄດ້ ບໍ່ບັນຫາ. ແຕ່ວ່າຄັນວ່າ 送给我 ກໍຄືເປັນການມອບໃຫ້. ເນາະ ກະໃຫ້ເຂົ້າໃຈປະມານນັ້ນ. ສົ່ງເກີຍກໍຈະໃຊ້ຫຼາຍ ຢ່າງເຊັ່ນວ່າໄປຮ້ານຄ້າແລ້ວເຂົາເຈົ້າແຖມຟຣີ ເຂົາເຈົ້າກໍວ່າ 送给你 ກໍໄດ້ຄືກັນ 送给你一个苹果 ນະ ແຖມຟຣີໃຫ້ເຈົ້າໝາກແອັບເປິ້ນໜຶ່ງໜ່ວຍ ກໍໄດ້ຄືກັນ. ໂອເຄ ນີ້ກໍຄືບົດຮຽນທັງໝົດສຳລັບບົດນີ້ເນາະ. ໂອເຄ ມີຄຳຖາມຫຍັງກໍສາມາດສອບຖາມເຫຼົ່າຊື່ໄດ້.